ທາງລົງເຮືອນສາວສຸ ລົດຫຼາຍຄັນ. ລົດໃຫຍ່ເຕັມເບິດລະ ໄປໄດ້ຢູ່ບໍ່ນີ້? ໂອ້ ໄປຈອດຢູ່ເນີໆພຸ້ນເດີ. ທາງນີ້ແມ່ນທາງຄົວ ເຮັດອັນເດີກິນ ທອດປາ ອັນແຈ່ວ ເລັນ ກະທອດຊີ້ນ ແລ້ວກະເຫຼືອກາໂລນີເນາະ. ເຮັດກາໂລ ແບບຈາມຕະຫຼອດ ຈາມໝົດມື້ຫັ້ນນະ ແລ້ວກະແສບຄໍ. ມື້ຄືນນີ້ປວດແອວ ຕື່ນມາລະປວດບ່າ ແບບຮູ້ສຶກຢູ່ຍາກໂຕລະໂຕນີ້ ຂີ້ຮ້ອນຫັ້ນນະ. ກໍເລີຍວ່າຊິກິນຢາໃສ່ ມື້ນີ້ແຮ່ງເຈັບຫົວພ້ອມ. Happy birthday ໄວ້ Happy birthday Happy birthday ເນາະ ຕິງນ້ອຍໆແດ່ ຕິງນ້ອຍໆ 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 ແລ້ວກໍຕິງນ້ອຍໆ. ໃຫ້ເວົ້າ ເອີຍ ໂຕຍສະຄູນ ມີນາຕົ້ນຕານ ມາຊ້ຳທ້າຍໃຫ້ອີກ. ທ້າຍວ່າ ດຽວກໍເບິດ ກຳລັງວ່າຊິປິດຫາ ໄປສົ່ງຕຳກັບເຈົ້າລະ ປິດອັນພໍດີ ເຮັດອັນໄອ້ຕຸ້ຍຂີ່ມາ ວ່າຕາຍແທ້ ອີ່ຫຍັງກໍເບິດ. ສະບາຍດີ ສະບາຍດີຕອນແລງເດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ຕອນນີ້ເຮົາກໍປິດຮ້ານເປັນທີ່ຮຽບຮ້ອຍແລ້ວ ເຄື່ອງອັນນີ້ນະ ຈະເອົາເຂົ້າມາໄວ້ໃນເຮືອນເນາະ ນີ້ ເປັນເປັບຊີ ລັງເບຍ ລັງເບຍເບິດລະ ເປັບຊີ ລັງເບຍ ເປັນອັນເຂົ້າໜອກເຂົ້າໜົມ ອັນນີ້ເອົາໄວ້ໃນເຮືອນ ເປັນປະເພດອັນຖ້ວຍບ່ວງຊາມອີ່ຫຍັງເອົາໄວ້ໃນເຮືອນຄົວ ແລ້ວກະເປັນອັນເຄື່ອງກິນອີ່ຫຍັງເອົາໄວ້ໃນຕູ້ເຢັນເຮືອນຄົວ ແລ້ວກະເປັນອັນອີ່ຫຍັງກໍ ຖົງຢວກຖົງຢາງ ໝາກເຜັດແປ້ງນົວອີ່ຫຍັງເອົາໄວ້ກອງໂຕະເນາະ. ນີ້ແມ່ກຳລັງຊິກິນເຂົ້າ. ຢາກເດ້ ແຈ່ວເຫັດເຟືອງກັບລວກຜັກ ຊີມກ່ອນ. ອີ່ພໍ່ກັບອີ່ແມ່ກິນເຂົ້າຄົນລະເທື່ອໜຶ່ງ. ອີ່ພໍ່ເຮັດອັນ ຂົ້ວ ຄືສຸດ ຂົ້ວໄຂ່ໃສ່ກະຫຼ່ຳກິນ ທອດໄຂ່ແຜ່ນ ສົມເດັດເອົາມາຕ້ອນ ຊີມເບິ່ງອັນ ແຈ່ວເຫັດເຟືອງ ບໍ່ເຜັດ. ສາມໜ່ວຍ ຫູເຂົ້າ ກຳລັງຊິອອກໄປ ຍັງບໍ່ທັນໄດ້ອາບນ້ຳທຸກຄົນ ເພາະວ່າໝູ່ໄປພຸ້ນເບິດລະ ດຽວມັນຊິດຶກ ມາຈຶ່ງອາບ. ວ່າຊິຕົ້ມປາແດກກໍບໍ່ໄດ້ຕົ້ມຊ້ຳ ຍັງບໍ່ທັນໄດ້ໄລ່ບັນຊີ ຍັງບໍ່ໄດ້ອີ່ຫຍັງເລີຍ. ຊິອອກໄປກິນທານຢູ່ເຮືອນສາວສຸເນາະນີ້ ຕາມຮີດຄອງປະເພນີ. ເປັນຫຍັງຄືເອົາເຂົ້າໄປແມ່? ເອົາໄປຊ່ວຍຊິຫວາ? ໄປຊ່ວຍນະ ກິນທານ ໄປກິນທານ ເອົາແບບ ເອົາເຂົ້າໜຽວເນາະ ເອົາເຂົ້າໜຽວ ທູບທຽນ ດອກໄມ້ ແລ້ວກໍເປັນເງິນ ໄປກິນທານນຳເພິ່ນ ເອີ້ນວ່າຕ່າງຊ່ວຍເນາະ ຄົນລະເລັກລະນ້ອຍ ຄົນລະໂລ 2 ໂລໄປ. ແຕ່ລະຄົນເຂົາເຈົ້າກໍຈະເຮັດ ຫຼືວ່າບໍ່ມີກໍບໍ່ເປັນຫຍັງເນາະ ແຕ່ໃຜຊິຊ່ວຍ ອັນເປັນເງິນຈັ່ງຊີ້ກໍໄດ້ ຊ່ວຍເງິນກິນທານນີ້ ຫັ້ນແຫຼະ ເພິ່ນພາເຮັດ. ເຫັນສ່ວນຫຼາຍເຫັນເຂົາເຈົ້າໄປເພາະຖ່ານກັບອັນ ອີ່ຫຍັງເກາະ ອັນໃດວະ ເຮັດກິນທານ ເຮັດອີ່ຫຍັງວະ ບຸນ ເອີ້ນວ່າອັນໃດເກາະ? ອັນນັ້ນແຫຼະເພາະຖ່ານ ເພາະຖ່ານ ແລ້ວອັນນີ້ແມ່ນຫຍັງ? ອັນນີ້ກິນທານ. ເອົາ ກິນທານຕ່າງຫາກ ເພາະຖ່ານຕ່າງຫາກ. ອັນນີ້ແມ່ນໄປກິນທານ ເພາະຖ່ານຕ່າງຫາກ ກໍແຕ່ວ່າເຮັດຄືກັນນີ້ ອັນນັ້ນແມ່ນຕັ້ງກອງບຸນແລ້ວເນາະ ຕັ້ງກອງບຸນກອງທານນັ້ນ ມີເຂົ້າໜຽວ ແລ້ວກະເປັນເງິນຈຳນວນໜຶ່ງ. ດຽວຊິໄປກິນທານຢູ່ເຮືອນສາວສຸເນາະ ພໍສາວສຸເສຍຫັ້ນນະເນາະ ດຽວຊິໄປອົບອຸ່ນນຳເພິ່ນ. ຕິກກໍຍັງບໍ່ທັນໄດ້ໄປບາດນີ້ ເພິ່ນເສຍມື້ວານນີ້ ມື້ນີ້ປິດຮ້ານເອົາໄວ້. ວັນອັງຄານສົ່ງສະການ ວັນອັງຄານສົ່ງສະການ. ມື້ອື່ນມື້ຮື ພໍ່ຂອງສາວສຸເພິ່ນເປັນທະຫານຕິເນາະ ເພິ່ນເປັນທະຫານ. ຮ້ານກະມື້ນີ້ປິດໄວ້ ພໍດີບໍ່ມີອໍເດີແດ່ ບໍ່ມີອໍເດີ ແລ້ວກະເລີຍປິດໄວ້ ແລ້ວກະຊິໄປ. ສ່ວນພວກໝູ່ອີ່ຫຍັງຫັ້ນ ເຂົາເຈົ້າໄປເບິດລະ ຝົນຕົກເລີຍ. ຮີບໄປແດ່ ຢ້ານຝົນຊິຕົກແດ່ ຢ້ານພາຍຸເຂົ້າອີກ ຢ້ານດຶກໆມາແລ້ວມັນຊິຝົນຕົກເນາະ. ນີ້ກະຊິໄປກັບນ້ອງສາວສອງຄົນ. ໄປ ດຽວດຶກລະ ຕອນນີ້ເປັນເວລາ 9 ໂມງແລ້ວ. ດຽວອອກໄປກ່ອນເດີທຸກຄົນ. ນີ້ ມ່ນທາງລົງເຮືອນສາວສຸ ລົດຫຼາຍຄັນ. ລົດໃຫຍ່ເຕັມເບິດລະ ໄປໄດ້ຢູ່ບໍ່ນີ້? ໂອ້ ໄປຈອດຢູ່ເນີໆພຸ້ນເດີ ລົດເຕັມເບິດເລີຍທຸກຄົນ. ທາງນີ້ຈະເປັນໂຊນຄົວ. ບໍ່ໄດ້ລັອກຄໍເດ້. ຄືບໍ່ລັອກ? ຄັນເຂົາຈະຫຼຸດອອກມາເລີຍ. ບໍ່ລັອກເລີຍເນາະ. ດຽວເຮົາຊິເຂົ້າໄປທາງໃນໄປກິນທານນຳເພິ່ນກ່ອນ ແລ້ວເຮົາຈຶ່ງອອກມາ. ທາງນີ້ແມ່ນທາງຄົວ ເຮັດອັນເດີກິນທອດປາ ອັນແຈ່ວເລັນ ກະທອດຊີ້ນ ແລ້ວກະເຫຼືອກາໂລນີເນາະ. ເຮັດກາໂລນີ ຕັກກາໂລນີ ຖ້ວຍ ເດໆ ອັນ ເຂົາເຈົ້າຕັກຄືຫວາ? ອັນນີ້ຈະເປັນແນວກິນເນາະ. ໂອ້ ຍັງມີລວກຜັກພ້ອມ ລວກຜັກຈ້ຳແຈ່ວ ແລ້ວກະທອດ ເປັນຂອງທອດອັນນີ້. ໃຜຊິກິນເຂົ້າກະກິນ ໃຜຊິກິນກະຕົ້ມກາໂລນີກະກິນ. ປະເພດຊີ້ນນີ້ເພິ່ນຍັງບໍ່ໃຫ້ເອົາເຂົ້າເທື່ອເດ້. ຕ້ອງ ເຂົາເອີ້ນວ່າອີ່ຫຍັງເກາະ ຂວັນອອກເຮືອນລະຈຶ່ງໃຫ້ມີເສັ້ນບໍ? ເພິ່ນຖືເນາະ. ອັນນີ້ເປັນໂຊນຕຳ ຕຳບັກຫຸ່ງ. ດຽວວ່າໄອ້ເລັງໄອ້ນີ້ ດຽວວ່າບໍ່ມີ. ກາໂລນີ ຕ້ອນເລືອດ. ແຊບພໍດີອີ່ມ. ອັນນັ້ນແມ່ນນ້ຳຊຸບເນາະ ໃຫ້ສາມີຄູນຸກ. ໂອ້ ຕ້ອນເລືອດເສັ້ນຫຼາຍແທ້ຕຸ້ຍ. ເອົາລະ ບ່ວງຫວາ? ເດ້ ຖາມຕາ ຕັກແລ້ວກະຕັກນ້ຳຊຸບໜຶ່ງ. ອັນນີ້ແມ່ນນ້ຳແກງ. ໄດ້ບໍ່? ຕັກຕ້ອນເປື່ອຍ. ຕ້ອນເປື່ອຍ. ໂອ້ ເອົາຖ້ວຍນັ້ນມາບັດນີ້. ປຸງຕາມໃຈມັກເລີຍເນາະ. ຄົນກໍມາຫຼາຍໆ ທຸກຄົນກໍມາອົບອຸ່ນ ມາອົບອຸ່ນງານເນາະ. ດຽວປຸງກ່ອນ ອັນເດີ ໜ້ອຍໂພດ. ເອົາໜ້ອຍກໍຕັກສະເໝີ. ກິນຕາມຫຸ່ນເພິ່ນວ່າ ຍັງນ້ອຍຢູ່ ຍັງບໍ່ອີ່ມ. ເອົາຖ້ວຍເດ້ ເອົາຂອງມຶງ. ອີກໜ້ອຍໜຶ່ງ. ໃຫ້ໝົດແທ້. ໃຫ້ໝົດແທ້ ກິນບໍ່ໝົດ. ງາ ອັນນີ້ຫອມ ໃສ່ຫອມ ຫອມໆ ເລີຍນ້ຳຊຸບກະ. ປ້າເມືອລະ ໄອ້ປ້າ ໄປໃສ? ໂອ້ ຊິລັກເມືອອີກ. ກໍເຂົາບໍ່ໃຫ້ຂອບເນາະ. ລັກເມືອ. ເອົາ ປຸງ ປຸງ ປຸງ. ຍັງບໍ່ໄດ້ກິນຫວານົກ? ເຮັດໃຫ້ເອື້ອຍຕຸ້ຍ. ເອີ ອ້າວ ຄືວ່າເຫັນກິນລະ ສອງຖ້ວຍ. ເພິ່ນວ່າອັນ ຄ້ານລຸກມາວ່າຊັ້ນ. ອ້າວ ຖ້າເອີ້ນວ່າແມ່ນບໍ່ໄດ້ກິນ ກິນແຕ່ນ້ຳ. ໄປຮອດໄປເບິດຕຸກໜຶ່ງ ເພິ່ນວ່າກິນແຕ່ນ້ຳ ຖ້າເອື້ອຍນ້ອຍນະວ່າຊັ້ນ. ປຸງເອງຫວາ? ປຸງໂລດ. ປຸງຄືປຸງເຂົ້າປຽກນີ້ເນາະ. ຄືວ່ານ້ຳນ້ອຍໆ ຫຼືເປັນນ້ຳກໍໂລນີໃສ່ຫຼາຍຫວາ? ແມ່ນ. ຊາຊິ ຊາຊິ ວ່າແລ້ວນະ ເຫັນ. ໂອ້ຍ ດູ ກໍເລີຍຢາກຫົວໄປແຈ້ງ. ອີຫຍັງ? ເອົາ ໄດ້ກິນໄພ້. ໂອ້ ໄດ້ກິນອັນ ໄດ້ກິນນ້ຳ ໄດ້ກິນນ້ຳ ມີໃຜກິນນ້ຳນຳ ແຕ່ຍັງຫົວ. ພໍດີເລີຍເຈັບຄໍ ກິນອັນສົດອັນຮ້ອນໆນີ້. ປຸງ 3 ຊົ່ວໂມງ. ຜ່ານໄປ 6 ນາທີ. ຊີມໃຫ້ມັນດູ. ເປັນແນວໃດ? ພໍດີແລ້ວກໍແລ້ວ. ເຄັມ ເວລະ. ອັນນີ້ກໍເຄັມ. ບໍ່ແມ່ນນ້ຳມັນພໍດີລະບໍ່? ຄືບໍ່ໄດ້ເຄັມ. ແຕ່ຫວານມາກ. ຖ້ວຍບາດນີ້ ເອີ ເດ້ ເດ້. ໂອ້ ເຄັມເລີຍ. ອ່ະ ມີສອງອັນຫວາ? ໃສ່ຈຽວລະວັນນີ້. ຍັງ ຕົວຍັງບໍ່ໃສ່ ໃສ່ບໍ່? ບໍ່ ບໍ່ ໃສ່ໜ້ອຍໜຶ່ງຊະ ມັນຫວານ. ໃສ່ຈຽວຫອມບົ່ວ ມັກຈຽວຫອມບົ່ວ. ຕັກອັນ ເອົາຈືນຊີ້ນຈືນປາໜ້ອຍໜຶ່ງເດີຕຸ້ຍເດ້ ໃສ່ອັນຈານ. ເອົາໜ້ອຍໜຶ່ງກໍບໍ່ເອົາຫຼາຍ ຈືນປາກັບຈືນຊີ້ນ ເອົາໄປຊີມ. ປາກເອົາ ຮະ ເອົາໜ້ອຍໜຶ່ງ ເອົາແນວລະໜ້ອຍ. ລະວັງເຄັມ. ບໍ່ປຸງກໍແຊບເນາະ ນ້ຳຊຸບແຊບເລີຍ. ເຮົາປຸງແລ້ວແບບອັນນັ້ນ ເປັນລົດຈັດເລີຍ ອອກເຄັມ. ເອົາກິນເບິດຕຸກເລີຍ. ສາມ ຕຸກໜຶ່ງກໍສາມເທື່ອ. ສາມເທື່ອ. ເທື່ອດຽວ. ສີ່ອັນ ສີ່ ເອີ ລີນ ລີນ ຢາຍເບິດເລີຍເດີ. ຕອນນີ້ກໍມາເຮືອນແລ້ວທຸກຄົນ ຮ້ອນແຮງ ແລ້ວກໍອາບນ້ຳ ອາບນ້ຳຊິເຂົ້ານອນລະ. ຮູ້ສຶກວ່າເຈັບຫົວເນາະ ເຈັບຫົວແລ້ວກະເປັນຈັ່ງໃດບໍ່ໄດ້ ຢູ່ຍາກຕົນໂຕນະ. ອາບນ້ຳແລ້ວກະກິນຢາ ກິນຢາ ມີຢາດີຟຣີກັບຢາດີວັດລາວ ແຕ່ວ່າຊິກິນຢາດີວັດລາວເນາະ. ແບບຈາມຕະຫຼອດ ຈາມໝົດມື້ຫັ້ນນະ ແລ້ວກະແສບຄໍ. ມື້ຄືນນີ້ປວດແອວ ຕື່ນມາລະປວດບ່າ ແບບຮູ້ສຶກຢູ່ຍາກໂຕ ລະໂຕນີ້ຂີ້ນີ້ຮ້ອນຫັ້ນນະ. ກໍເລີຍວ່າຊິກິນຢາໃສ່ ມື້ນີ້ແຮ່ງເຈັບຫົວພ້ອມ. ລືມວ່າຊື້ອັນນັ້ນມາ. ມື້ເຊົ້ານີ້ຊື້ອັນນີ້ມານຳ ວ່າຊິເອົາມາຕິດແອວ ສຸດທ້າຍເຈັບຫົວ ເອົາມາຕິດຫົວ ເຫັນຕິດຫົວ ນີໂອບັນ. ແຕ່ວ່າແອວນີ້ກໍຍັງປວດຢູ່ ແຕ່ກໍບໍ່ປວດແຮງເທົ່າມື້ວານນີ້ ມື້ຄືນນີ້. ຄືນນີ້ນະ ນອນຍາກຂະໜາດ ໄດ້ອັນບຸກອີເມວຢາມາທາ ແລ້ວກໍເອົານີ້ແຫຼະຕິດ ຈຶ່ງນອນໄດ້. ຄ້າຍໆ ແບບເປັນຫວັດລົງຄໍນະ. ອັນນີ້ມັນກໍຊິນອນລະ. ກິນຢາດີວັດນີ້ລະເມົາຢາເດ້ ເມົາຢາແລ້ວກໍເມື່ອຍວຽກແດ່. ຫຼັບດີ ຊ່ວງນີ້ຫຼັບດີ. ມື້ຄືນຝົນຕົກຍັງບໍ່ຮູ້ເມື່ອ ຕື່ນມາແລ້ວເຫັນເດີ່ນປຽກລະ ຈຶ່ງຮູ້ວ່າຝົນຕົກ. ດຽວຊິຕິດອັນບ່າ ແລ້ວກໍຕິດແອວນຳ ແລ້ວກໍຊິນອນ. ຕອນນີ້ຮູ້ສຶກເຈັບຫົວແຮງ. ເມື່ອກີ້ວ່າຊິບໍ່ອາບນ້ຳ ກໍພັດຮ້ອນໜຽວຕຸບໂຕແຮງ ບໍ່ອາບບໍ່ໄດ້. ເຫັນລະອູ້ຢູ່ ວ່າຊິກິນເຂົ້າກິນນ້ຳແລ້ວ ອັນນັ້ນ ຊິໄປອັນນັ່ງນຳລາວ. ພໍດີກິນແລ້ວ ຫຼຽວມາບໍ່ເຫັນລາວລະ ລາວອອກເມືອ. ດຽວຊິຕິດບ່າຕິດແອວ ແລ້ວກໍຊິເຂົ້ານອນລະທຸກຄົນ. ດຽວຕິດ ຂໍໂຕພັກຜ່ອນກ່ອນເດີ. ເອົາ ສະບາຍດີທຸກຄົນ ສະບາຍດີເຊົ້າອີກມື້ໜຶ່ງ. ໂອ້ ແບບ ຕົນປວດຕົນໂຕແຮງ ປວດຕົນໂຕແຮງ ລຸກບໍ່ໄຫວ. ກໍສະກຸນໂທມາມື້ເຊົ້ານີ້ບໍ່ໄດ້ຍິນເລີຍ ບໍ່ໄດ້ຍິນຫຍັງເລີຍ. ກໍເລີຍຊິມາສັ່ງ ຕອນນີ້ເຈັບຄໍແຮງ ກໍຊິມາສັ່ງອັນທອດອັນດອກຊີສໃຫ້ໄທເກີໄປໂຮງຮຽນຫັ້ນນະ ແຕ່ວ່າຈຶ່ງບໍ່ໄດ້ຍິນ ຫຼືບໍ່ໄດ້ຍິນສຽງໂທລະສັບເລີຍ ຫຼັບແທ້ຫຼັບວ່າ ກິນຢາໃສ່ມື້ຄືນ ອີ່ແມ່ໄດ້ມາປຸກ ເບິ່ງ 7 ໂມງ 7 ໂມງເຄິ່ງ 7 ໂມງປາຍ ວ່າຊິຕື່ນແຕ່ເຊົ້າ. ມື້ນີ້ມື້ເຂົາເຈົ້າໄປໂຮງຮຽນ ອາກາດກັບມື້ຄືນນີ້ບໍ່ມີຝົນ ເບິ່ງແຕ່ສຽງ ສຽງແຫບເຈັບຄໍກໍໄດ້. ແລ້ວກໍໄຂ້ຂຶ້ນ ໄຂ້ຂຶ້ນແດ່. ນີ້ອັນທີ່ຊິສັ່ງອັນ ຮອດດອກຊີສໃຫ້ໄທເກີອັນໄປກິນເຂົ້າຢູ່ໂຮງຮຽນ ອັນ 9 ໂມງ 9 ໂມງແລ້ວຈຶ່ງຈະໄປສົ່ງໃຫ້ໄທເກີເນາະ. ເຂົາເຈົ້າກິນເຂົ້າອັນສວຍນະ ເຂົ້າສວຍແມ່ນອັນ 11 ໂມງປາຍໜ້ອຍໜຶ່ງນີ້ແຫຼະ ແຕ່ວ່າປະມານ 9 ໂມງຊິເອົາໄປສົ່ງໄທເກີ. ມື້ນີ້ກໍຈະໄປໂຮງຮຽນປົກກະຕິແລ້ວ ເລີ່ມໄປໂຮງຮຽນປົກກະຕິແລ້ວ. ຊິມາກຽມເຄື່ອງ ຊິທອດຂາໄກ່ ຕີນໄກ່. ໂອ້ ປວດຈົນໂຕລຸກບໍ່ໄຫວ ແຕ່ກໍເປັນໄດ້ຝືນຕົວເອງລຸກຂຶ້ນມາ ເປັນເມື່ອຍໆ ເຈັບຄໍແຮງໆ. ເມື່ອຄືນຈົນຝັນວ່າໄປຊື້ຢາ ໄປຊື້ຢາລະໝໍຖຽງກັນ ຖຽງອັນຈັດຢາໃຫ້ວ່າຊັ້ນ. ເວົ້າຊີ້ກໍຍັງເມື່ອຍລະ. ວ່າຊິຕື່ນມາເປີດຮ້ານແຕ່ເຊົ້າໆ ເພາະວ່າມື້ນີ້ກໍຈະໄປໂຮງຮຽນ ກໍຊິແວ່ຊື້ຂະໜົມຂະໜົມ ແຕ່ກໍໄດ້ຕື່ນສວຍ ຕື່ນ 7 ໂມງເຄິ່ງ 7 ໂມງປາຍ. ຂົນເຄື່ອງຕຳ ຕອນໄວ້ກໍເຊັດແລ້ວເດ້ ຕອນເອົາອອກມາກໍຍັງເປື້ອນຢູ່. ເຈັບ ຕອນນີ້ເຫັນເຈັບຄໍ ເຈັບຫົວແຮງ ແລ້ວກໍປວດຈົນໂຕເປັນຫວັດ ຫວັດກໍບໍ່ປວດແຮງດອກ. ແລ້ວດຽວຊິກິນເຂົ້າເຊົ້າອີກຊອກກິນລະ ດຽວຊິກິນຢາໃສ່. ກິນຢາຍັງຢາກນອນ ກິນຢາກະ ມື້ວານນີ້ກໍຢູ່ຍາກ ແຕ່ກໍອົດໄປ ອັນນັ້ນນະ ກິນຖ່ານເພິ່ນ. ປາແດກກໍບໍ່ ຈັ່ງວ່າໄດ້ຕົ້ມບາດນີ້ ຊິຕົ້ມປາແດກ. ເອີ ດື້ຫຼາຍເນາະ ໃຜຊິເຮັດຫຍັງກໍບໍ່ໄດ້ເຮັດ. ອີແມ່ເອົາລົງມາກາງເດີ່ນພີ້ເລີຍ ໃສ່ເກີບນະ. ອື່ນ ອັນຕຸປູໄປຂ້າງໆ. ຄັກບໍ່ເຢິງ? ຖືກໃຈເພິ່ນແລ້ວນີ້ນະ. ເອີຍ ຢູ່ນຳປີໂປ້ເດີ ເຢິງ ຢູ່ນຳປີໂປ້ເດີ. ອາເຢິງກໍຍັງເອົາໄຂ່ລະໄຂ່ນະ ຍັງວັດຫັ້ນເຮງ ຍັງວ່າຕິດເປັນຕໍ ແມ່ນຕິດນຳບັກເຢິງບໍ່ຈັກນີ້ນະ ເຢິງ. ເອີຍ ເບິ່ງຂາດູຫັ້ນນະ ຈົນຊິຈ້ຳຂີ້ດິນລະເທົ້າລະ ດຽວນີ້ບໍ່ເປັນຕາຂີ້ລະລໍຫັ້ນນະ ຂາຍາວລະ. ຄັກບໍ່ເຢິງ? ຄັກບໍ່? ຄັກບໍ່ເຢິງ? ຄັກບໍ່ຂີ່ລໍນະ? ເຮີ້ຍ ຕອນນີ້ຕິກກໍກິນເຂົ້າກິນຢາຫຍັງແລ້ວລະ ຢ້ານແຕ່ຊິເມົາຢາຫັ້ນ ຢາກນອນຫັ້ນ. ຕອນນີ້ກຳລັງ ອັນ ຊິທອດຕີນໄກ່ ຖ້າອີແມ່ອາບນ້ຳແລ້ວພຸ້ນແຫຼະ. ເບິ່ງບັກເຢິງ ໄປຫາກໍໄປດັງໄຟມາ. ເອີ ໂອ້ ເຫື່ອສະລະ. ອີພໍ່ແມ່ນໄປຫາປາເລີຍ ອີພໍ່. ມື້ນີ້ເພິ່ນໄປເບິ່ງເຮືອ ເພິ່ນກໍໄປໃສ່ໝໍເພິ່ນວ່າ. ເບິ່ງ Happy birthday ຢູ່ໃສ? Happy birthday ຢູ່ໃສ? Happy birthday ເດ້. ເອີ Happy birthday ຢູ່ຫັ້ນ. ເອີ ເປີດເພງເດ້ Happy birthday. ເອີ ມ່ວນບໍ່ເພິ່ນ? ອູ້ມບໍ່ລໍລະ ເມື່ອຍ. ເອີ້ນ ມ່ວນນະ ມ່ວນນະ ມ່ວນ ເອີ ມ່ວນນະ ມ່ວນນະ. ເອີ ໂອ້ຍ ເອີຍ ຢາກອອກແລ້ວ ຈາກນັ້ນກໍຢາກອອກແຫຼະ. ໜີກ່ອນ ໜີກ່ອນ ດົນໆ ເຈີຍມເບິ່ງ ຢາກມານຳ. ເອີຍ ເບິ່ງດີໂດກໍໄດ້ ຕົວໄກ່ເຂົ້າລະອັດຕູ້ກ່ອນ. ຂາຍຫຍັງ ຊີ້ນໝູ. ຮ້ອນ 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 ບໍ່ຕ້ອງເອົາມາໝ່ອງແດດນະ. ນີ້ ຢາກລຸກ ຢາກອອກແລ້ວເດ້ຫັ້ນນະ ຢາກອອກແລ້ວເດ້ນັ້ນນະ. Happy birthday ໄວ້ Happy birthday Happy birthday ເນາະ ຕິ່ງນ້ອຍໆແດ່ ຕິ່ງນ້ອຍໆ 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 ແລ້ວກະຕິ່ງນ້ອຍໆ ຕິ່ງນ້ອຍໆ ຕິ່ງນ້ອຍໆ. ຄລິບສາມມື້ກໍບໍ່ແລ້ວ ຫອບເດິກ ຫຼາຍໆ ເບຍພວກນີ້ ກິນເບຍນີ້ບໍ່ໃຫ້ເວົ້າ. ເອີ ໄອ້ຕຸ້ຍ ສາຄູນ ວີນາ ຕົ້ນຕານ ມາຊ້ຳທ້າຍໃຫ້ອີກ. ທ້າຍວ່າດຽວກໍເບິດ ກຳລັງວ່າຊິປິດຫາ ໄປສົ່ງຕຳກັບເຈົ້າລະ ປິດ ພໍດີເຮັດອັນໄອ້ຕຸ້ຍຂີ່ມາ ວ່າຕາຍແທ້ ອີ່ຫຍັງກໍເບິດວ່າ. ໂອ້ ຄົນກິນກໍໃຫ້ເອົາຫວາ? ຄືນ້ຳດື່ມ ຄ່ານ້ຳດື່ມ ແຕ່ວ່າໃຫ້ເອົາ ນ້ຳອັນນີ້ນະ. ເປັບຊີກໍເບິດ ນ້ຳດື່ມກໍເບິດ. ມື້ນີ້ເຂົາເຈົ້າມານັ່ງກິນອັນຕຳຫຼາຍຢູ່ຕູ້ ອັນເຂົາເຈົ້າໄປສົ່ງສະການ ແລ້ວເຂົາມາແວ່ກິນແດ່ນະ. ຕູ້ແມ່ນ້ອຍ ມັນທ່ຽວເຂົ້າທ່ຽວອອກຫວາ? ມ້ຽນແລ້ວກໍບໍ່ທັນມ້ຽນຊ້ຳນະ ອີແມ່ຄາເອົາບັກເຢິງຢູ່. ຊິໄດ້ເຢິງແທ້ໃດ ເຂົາເວົ້າຕະຫຼອດ. ເອົາ ແມ່ມັນກໍເອີ້ນກໍ. ເອົາ ໂຕະອັນນີ້ເຂົາບໍ່ມາຢູ່ວ່າຊະ. ເອີ ເຂົາວ່າບໍ່ຢາກນັ່ງຊັ້ນໃດ ໂຕະຫີນນີ້ ມັນເປັນນຳມັນຢູ່ໃນພຸ້ນບໍ່ເນາະ. ຍ້າຍແມ່ ຍ້າຍໄປກອງຕົ້ນໄມ້ນີ້. ກອງເສືນີ້ ນີ້ ກອງຕົ້ນໄມ້ນີ້ນະ. ໂອ້ຍ ປັບດີໆ ບໍ່ໄດ້ຕິ. ບໍ່ ປັບດີໆ ເຮັດເທພື້ນດີໆ ແລ້ວກໍເອົາໂຕະມາໃສ່ ເຂົາຊິບໍ່ຢາກມານັ່ງ. ເອີ ຄັນວ່າອັນນັ້ນຫັ້ນໄດ້ຢູ່. ເອົາອັນນ່າ ເອົາໄມ້ມາຂັ້ນແລ້ວປັບດີ ໆ. ແມ່ນ ເຂົາບໍ່ຢາກຂຶ້ນໄປນັ່ງ ມັນຢູ່ເທິງເຮືອນເດ້. ປ້ານີ້ເໝາະແລ້ວບໍ່ ໃສ່ຮົ່ມນີ້? ໃສ່ກອງຕົ້ນໄມ້ນີ້ ເນາະ ຄັກບໍ່? ແຕ່ວ່າມາຍ້າຍມາຢູ່ນີ້ ຊິໄດ້ສັ່ງອີກຊຸດໜຶ່ງເອົາວ່າ. ພຸ້ນແດດນະ. ບໍ່ ຕອນແລງມັນບໍ່ແດດ. ຕອນແລງລະໄດ້ທາງນັ້ນ. ບໍ່ ກໍຫຍັບຕູ້ບ້ອງໜ້ອຍໜຶ່ງ ຕາມນີ້. ເອີ ແມ່ນ ບໍ່ພັດຂາ ຫຼືບໍ່ ອັນນັ້ນກໍໄດ້ນະຕິກ ປັບຕົວນີ້ດີ ເອົາຫີນເອົາຫຍັງມາເຮັດດີໆ ບໍ່ເທກໍໄດ້ ລະເອົາຊື້ໂຕະແຄມປິງນະ ເຂົາມັກນັ່ງນະ. ເອີ ເຂົາກໍວ່າຄືບໍ່ເອົາແຄມປິງມາໃສ່ຂ້າງໜ້າ ຂ້າງໜ້າ ວ່າ ເອີ ມັນອັນ ບໍ່ຕອນແລງຊີ້ນະ. ໃສ່ຕົວນີ້ຊິໄດ້ອີກສອງຊຸດນີ້ ບໍ່ຕ້ອງໄດ້ລົງທຶນຊື້ເຮັດຕູບເຮັດເຕີບອີກ ເຂົາກໍມັກນັ່ງອີກ. ຊື້ອັນນັ້ນຊຸດລະເທົ່າໃດໜຶ່ງ? ມັນຊິບໍ່ຢູ່ແຈເພິ່ນວ່າ. ມາໃສ່ເບື້ອງນີ້ນະ ເປັນແຈນີ້ຢູ່ກາງທາງເຂົາກໍຢາກນັ່ງ ມັນແດດຊິເຍາະອັນແຍ່ອີກ. ແຍ່ກໍຫາວິທີບັງຕົວະ. ບໍ່ແດດ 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 ບໍ່ແດດເບິ່ງນີ້ ມັນແຍ່ມາທາງພຸ້ນ. ບໍ່ແດດ ມັນກໍບໍ່ແດດ. ສ່ວນຫຼາຍລູກຄ້າມາຕອນຈັກໂມງອະ? ຕອນສວຍໆ ເລີກອັນ 11 ໂມງ 12 ໂມງແລ້ວມັນເລີ່ມແລ້ວ ແລ້ວກໍຍາວເລີຍວັນນັ້ນນະ. ເອີ ພໍດີເຮົາກຽມເຄື່ອງອັນເດີແລ້ວ ແລ້ວແມ່ນຕໍ່ເລີຍນະ ກຽມເຄື່ອງແລ້ວ ແລ້ວແມ່ນຕຳໆໆໆ ຈົນຮອດແລງນີ້. ເປີດເຊົ້າແຮງບໍ່ມີເວລາເນາະ ປີແຕ່ເປີດ 10 ໂມງ. ເປີດເຊົ້າບໍ່ມີຄົນມາກິນຢູ່ແລ້ວ ເຂົາກິນຕຳກັນ 12 ໂມງ 12 ໂມງແລ້ວແມ່ນເລີ່ມສັ່ງນະ 11 12 ໂມງ ພໍດີເຮົາຈືນຂາໄກ່ຕີນໄກ່ແລ້ວ. ເປັນບັກຫຼາຍນະມາ ເຈົ້າກໍຈືນເຫາະ? ຈືນ ໝົດເລີຍ ໝົດ ເຂົາເອົາມາ ອັນ ເຂົາເອົາມາຊີມຫ້າ ສອງຕີນ ສາມຕີນ ເຂົາກໍເໝົາໝົດ. ເຂົາກໍຢາກກິນດ້ວຍວ່າຊິເປັນດາວລົງໜາວ. ກຸກກິກກະ ໝົດແລ້ວຫວາ ໝົດແລ້ວ ອັນ ເອີຍ ມີເວລາແລ້ວຊິ ອັນ ທອດໃໝ່ ໂທມາຖາມອີກ ແລ້ວລະຫວາ ໂອ້ ບໍ່ທັນຊ້ຳ ເອົາມື້ໜ້າເດີ ມື້ອື່ນຊິເອົາໄວ້ໃຫ້. ເອີ ຄືທອດອັນ ທອດຈັກໂລ? ອັນ ມື້ນີ້ 2 ໂລ. 2 ໂລຖືກຈັກຂານະ? ຄັນວ່າຕີນນ້ອຍກະປະມານເກືອບ 20. ຂານີ້ຂາຍເທົ່າໃດ? ຄັນວ່າຕີນໃຫຍ່ລະ 10 ປາຍໜ້ອຍໜຶ່ງ. ຕິກຂານະຂາຍເທົ່າໃດ? ອັນ ຂາໄກ່ຫວາ 10 ພັນ. ຕໍ່ຂາຫວາ? ໂອ້ ອັນນີ້ນະ ໜີບໂສ້ງບໍ່ຂາດລະຫວາ. ອັນ ໄລ່ແປ້ງ ໄລ່ອັນ ອັນໃດເກາະ ໂຕນັ້ນນະ ປານອັນນ່າ ປານຂາໄກ່ສິບອັນນ່າ. ເອີ ໜ້າກໍບອກວ່າ ເອົາຂາໄກ່ໃຫຍ່ມາແມ່ ວ່າ ໂອ້ ໃຫຍ່ກໍຕ້ອງ ໂຕນີ້ແຫຼະ. ເຮັດຂາໄກ່ແບບອັນ ໂຕຂອງເອື້ອຍນີ້ເຮັດ ແບບກິນຢູ່ຮ້ານພິຊຊາ ແຊບນະ ຄືກິນຢູ່ຮ້ານພິຊຊາເລີຍ. ເຮັດອັນມົນໆເລີຍຫັ້ນຕິ. ເອີ ມົນໆ ທອດເປັນຂາເລີຍນະ. ໃສ່ເອືອບ ໃສ່ອັນ ແຕ່ວ່າໂຕແບນີ້ພັດໄດ້ຄືຫຼາຍເນາະ. ເຮົາກໍບໍ່ຕ້ອງເຮັດມົນເນາະ ແມ່ນ ເຮົາກໍແບຕົວະ. ຫັ້ນແຫຼະ ເຮົາເຮັດແນວນີ້ມັນກໍຄືວ່າເຍີະເດ້. ຕ້ອງເປັນຕາຊື້. າບໍ່ໄດ້ຊຸບເກັດຂະໜົມປັງຫວາ? 10 ພັນລະ. ຮະ? ຊຸບເກັດ ບໍ່ໄດ້ເຮັດ ບໍ່ໄດ້ໃສ່. ຊຸບເກັດຂະໜົມມັນ ຊຸບຄະເຮັດອັນໃຫຍ່ໆ ນີ້ຕິ ຄັນຊຸບເກັດຂະໜົມປັງບໍ່ໄດ້ເພີ່ມ ຕູບນີ້ມັນໃຫຍ່ເດ້ບໍ່? ແມ່ນ 15 ພັນ. ສອງອັນ 15 ເນາະ ຂາຍຕະຫຼາດເນາະ. ສອງອັນ 15. ເຮັດອີ ອັນລະ 15 ຕິ. ອ້າວ ບໍ່ຮູ້ ເອົາແມ່ນ ບໍ່ແມ່ນສອງອັນ 15 ຫວາ? ອັນລະ 15 ວ່າໃຫຍ່ໄດ້ນີ້ ຫຍັບໄປແຈໆພຸ້ນ ແລ້ວກະໃຫ້ມັນໄດ້ໂຕະແຄມປິງຢູ່ນີ້ອີກ ຢູ່ນີ້ອີກ ໄດ້ ມັນກະໄດ້ສີ່ຊຸດ ມັນກະຕໍ່ແຮງແລ້ວເດ້. ຈະເອົາມາລົງນີ້ພັດໄປຕູ ບໍ່ ລອງນີ້ແລ້ວ ລອງນີ້ຖືກແລ້ວ ຕູໜ້ອຍໜຶ່ງ. ແຕ່ລະມື້ລະບໍ່ໄດ້ທາລິບເລີຍທຸກຄົນ ປາກກືດປາກອັນນັ້ນເລີຍ ຄືປ່ວຍນີ້ແຫຼະເນາະ. ຕອນນີ້ອັນພວກອູກະເມືອແລ້ວ ອູສາວຄູນກະເຈົ້າເມືອລະ ອອກເມືອເມື່ອກີ້ນີ້ເນາະ. ບັດນີ້ຕິກະຊິໄດ້ມາມ້ຽນເຄື່ອງແລ້ວ ເພາະວ່າອີ່ຫຍັງກະເບິດ ຫຍັງກະເບິດເນາະ ເບິດ ເບິດເລີຍ ເຄື່ອງດື່ມຫັ້ນກະເບິດ ຍັງເຫຼືອແຕ່ບາງຢ່າງເນາະ. ແລ້ວກະເປັນປະເພດຕາມ ເປັນກະປິນີ້ ກະປອກະປິນີ້ກະເບິດ ເປັນເຄື່ອງຕາມທະເລກະເບິດ ບໍ່ຮູ້ວ່າຊິສັ່ງໄດ້ບໍ່ ສັ່ງຍາກໆແຫຼະ. ແຕ່ອັນສາວຄູນເພິ່ນວ່າໃຫ້ອັນຕຸກຕາຊື້ມາໃຫ້ ກະຊິລອງຖາມເບິ່ງວ່າຕຸກຕາສະດວກຊື້ໃຫ້ບໍ່ເນາະ. ຄັນຊື້ມາແຕ່ວຽງຈັນມັນກະຖືກກວ່າຊີ້ນະ ອັນນີ້ເຮົາມາສັ່ງຢູ່ພີ້ລະມັນແພງໆ ອີ່ຫຍັງກະແພງ ແບບໄປຊື້ແຕ່ລະເທື່ອນະ ບັກແພງ ເຄື່ອງຂຶ້ນຕະຫຼອດ ເປັບຊີແກ້ວຫຍັງກະເບິດນີ້ ມັນເບິດ ເບິດທຸກຢ່າງ ແບບບໍ່ມີເຄື່ອງຂາຍລະ ເຫຼືອແຕ່ປະເພດເສັ້ນ ມື້ອື່ນໄດ້ສັ່ງໃໝ່. ແຕ່ວ່າທະເລນີ້ບໍ່ແນ່ໃຈວ່າຈະໄດ້ບໍ່ເນາະ ຍັງມີເຄື່ອງຕ້ອງໄດ້ໄປຊື້ເຂົ້າອີກບັກຫຼາຍໆທຸກຄົນ ເບິດ ຊື້ມາເທື່ອລະໂລ 2 ໂລເບິດ ແຕ່ກີ້ຫັ້ນເຫຼືອ ແຕ່ກີ້ຫັ້ນເຫຼືອ ຊິວ່າເຫຼືອກະບໍ່ແມ່ນ ເພາະວ່າເຮົາສັ່ງຕະຫຼອດເດ້ເນາະ ເຮົາສັ່ງອັນຢ່າງລະໂລຊີ້ນະ ຢ່າງລະໂລ ແລ້ວກະເບິດ ແລ້ວກະໄປຊື້ຕະຫຼາດ ບາດນີ້ຢູ່ຕະຫຼາດກະບໍ່ມີລະ ລະໄດ້ສັ່ງມາໂລ 2 ໂລ 3 ໂລໄວ້ກະເບິດ ໄປຊື້ຕະຫຼາດກະບໍ່ມີ ເບິດເນາະ. ເຄື່ອງຍາກໆລະ ດຽວນີ້ນະ ບໍ່ມີຄົນໄປວຽງເດ້ ເພາະວ່ານ້ຳມັນແພງ ເຂົາເຈົ້າບໍ່ຄ່ອຍໄດ້ໄປ ແບບມັນບໍ່ຄຸ້ມຄ່າກັບອັນເຄື່ອງທີ່ເຂົາເຈົ້າໄປຊື້ຫັ້ນນະ ວ່າຊັ້ນເນາະ. ກະພໍ ຄັນວ່າເປັນແບບນີ້ທຸກມື້ກະຄືຊິໄດ້ຂະຫຍາຍຕູບ. ມື້ນີ້ເຂົາເຈົ້າມາກິນຢູ່ໜ້າຮ້ານຫັ້ນນະ ຫຼາຍ ແບບເຂົ້າອອກ ເຂົ້າອອກ ເປັນໄດ້ສອງສາມມື້ນີ້ລະ ແບບມານັ່ງກິນ ແຕ່ລະເທື່ອເຂົາເຈົ້າມີແຕ່ສັ່ງກັບບ້ານໄປສົ່ງຊີ້ເນາະ ບາດນີ້ລະເຂົາເຈົ້າມານັ່ງກິນຢູ່ຕູບ. ໂອ້ຍ ຄັນວ່າເປັນແບບນີ້ຕະຫຼອດກະຄືຊິໄດ້ຂະຫຍາຍຕູບອອກຕື່ມ. ດຽວຕິກກະຊິມ້ຽນເຄື່ອງອີ່ຫຍັງແລ້ວ ລະກະຊິຂໍອາບນ້ຳນອນລະ ເພາະວ່າບໍ່ສະບາຍແດ່ເນາະ ເຈັບຄໍ ແຕ່ກະຢາກກິນນ້ຳເຢັນຢູ່. ເອົາ ສຳລັບຄລິບວິດີໂອນີ້ຕິກກະຂໍຕົວລາທຸກຄົນໄປກ່ອນເດີ ຢ່າຟ້າວລືມກັນເດີທຸກຄົນເດີ ບໍ່ໄດ້ອັບຄລິບເນາະ ເປັນສອງມື້ສາມມື້ກະຈຶ່ງໄດ້ຄລິບໜຶ່ງຊີ້ນະເນາະ. ໄປກ່ອນ ຝາກທຸກຄົນກົດຕິດຕາມ ກົດໄລແດ່ເດີ ຊ່ອງຕິກສາວລາວລ່ອງຊານ ບາຍບາຍ. ຕອນນີ້ແບບເມື່ອຍແຮງ ຕານີ້ອັນຊິມືນບໍ່ຄືນແລ້ວລະ.